ຊ່ວງຝົນນີ້ ຍັງບໍ່ທັນມີຄົນລົງຊ້ຳ. ພານ້ອງໆເພິ່ນສອງຄົນລົງໄປກ່ອນ. ໜາວ ໜາວ. ສະບາຍດີ. ທຣິບນີ້ບົວເງິນຢູ່ທີ່ເມືອງສະໜາມໄຊ ແຂວງອັດຕະປືເນາະ. ເຮົາເດີນທາງມາຈາກເມືອງໄຊເສດຖາ ມາຮອດນີ້ກະລວມໆໄລຍະທາງກະປະມານ 60 ຫຼັກເນາະ ສຳລັບບົວເງິນ. ກະຕອນນີ້ຢູ່ກາງປ່າກາງເຂົາພີ່ນ້ອງ, ວິວຂ້າງຫຼັງເຮົາກະເປັນພູເຂົາເນາະ ກະສວຍງາມເນາະ. ຍາມເຊົ້າຈັ່ງຊີ້ມີເມກມີໝອກ. ລະຫວ່າງການເດີນທາງມື້ນີ້ກະມີທັງໝອກມີທັງຝົນພີ່ນ້ອງເອີຍ ປະທະກັນ. ຊ່ວງນີ້ກະເປັນຊ່ວງທີ່ຝົນຕົກແບບເກືອບທຸກຊົ່ວໂມງເລີຍນະພີ່ນ້ອງ. ມານີ້ກະລຸຍຝົນປຽກຝົນມາເລີຍເນາະ. ມານີ້ ພໍດີທັງບ່າວຈັນກັບສາວຫຼ້າເພິ່ນ ນ້ອງຫຼ້າເພິ່ນມາມື້ນີ້ເນາະ ຄັ້ງແລກທີ່ໄດ້ອອກທຣິບໄປນຳກັນກັບທີມງານນ້ອງໆເພິ່ນເນາະ ທັງຢູທູບເບີທັງລາວໃຕ້ເຮົາເນາະ. ກະຕອນນີ້ບົວເງິນຢູ່ທີ່ທາງເຂົ້າຕາດແຊພະກັບຕາດແຊປ່ອງໄລ. ເຮົາຊິໄປປ່ອງໄລ ລົງໄປທາງນີ້ກະແມ່ນເນາະ ຂຶ້ນໄປນີ້ກະແມ່ນຕາດແຊພະພີ່ນ້ອງ. ກະບໍ່ແນ່ໃຈວ່າສອງຄົນເພິ່ນນີ້ເຄີຍໄປມາແລ້ວຫຼືບໍ່ແຕ່ກ່ອນ. ສະບາຍດີ. ສະບາຍດີ. ບໍ່ຕາຍບໍ່ຕອນນີ້ທາງໜ້າ? ຍັງບໍ່ຕາຍ ຍັງໃຊ້ໄດ້. ຮະ? ນີ້ຄື ໂອ້ ນ້ຳເຂົ້າ. ເອົ້າ ສະບາຍດີ FC ບົວເງິນນຳແດ່ ເບິດສຸຜູ້ສຸຄົນເນາະ. ບ່າວຈັນ ນະພອນ ແດງເບົາ ພີ່ນ້ອງເນາະ. ຝາກຊ່ອງນະ ຝາກຊ່ອງນີ້ແຫຼະ ເຮົາລະຊິຝາກເນາະ. ຊ່ອງຈັນທະພອນ ແດງເບົາເດີພີ່ນ້ອງເອີຍ. ຝາກທາງ FC ບ່າວບົວເງິນແດ່ເດີ ເອົາໄປຕິດຕາມໃຫ້ແດ່. ໂດຍພີ່ນ້ອງ ຄັ້ງແລກຄືກັນທີ່ບົວເງິນໄດ້ ບົວເງິນກໍເປັນ FC ເພິ່ນມາດົນແລ້ວ ຟັງເພງເພິ່ນຕະຫຼອດ. ເຮົາເປັນ FC ທາງຕິກຕັອກ ໂດຍ ຕອນນັ້ນ ແລ້ວກໍເຄີຍຟັງເພງເພິ່ນ ຮັກສອງຟັງເຊ. ຕອນນັ້ນຂ້ອຍບໍ່ທັນຮູ້ຈັກເຈົ້າດອກ ຮູ້ຈັກຈາກອ້າຍເຈົ້າ ອ້າຍວິນະ ລາວຫຼິ້ນກີຕາຄືກັນຕອນນັ້ນ. ໂອ້. ກໍເລີຍໄດ້ ເຈົ້າຄືວ່າຈັກກັບເພິ່ນ? ທາງເຟສບຸກນີ້ແຫຼະ ເພິ່ນຕິດຕາມຂ້ອຍ ຕອນນັ້ນຂ້ອຍກໍເຮັດຄລິບມາດົນແຫຼະ. ຝາກ FC ບົວເງິນໄປຕິດຕາມຊ່ອງບ່າວຈັນທະພອນ ແບງເບົາແດ່ເດີ. ອັນນີ້ກໍຄືທີມງານສາຍບຸນໃດ໋ ທີມງານອ້າຍຕຽງທອງເພິ່ນ. ບົວເງິນກໍບໍ່ເຄີຍຮ່ວມງານຈັກເທື່ອດອກ ແຕ່ວ່າທຣິບນີ້ໄດ້ໄປນຳເພິ່ນ. ນີ້ແຫຼະ ທາງພີ້. ສະບາຍດີ. ຊື່ຊ່ອງແນວໃດ? ນ້ອງຫຼ້າສາວລາວໃຕ້. ນ້ອງຫຼ້າສາວລາວໃຕ້ເນາະ. ໂດຍ ຖືວ່າມາຄູ່ກັນເລີຍ ແພັກຄູ່ມາມື້ນີ້. ໂດຍ ເຄີຍມາແລ້ວບໍ່ທາງນີ້? ບໍ່ເຄີຍຈັກເທື່ອ ບໍ່ເຄີຍມາ. ເວົ້າ ຈົນຄົນອັດຕະປືຄືກັນ. ອີ່ຫຼີ ບໍ່ເຄີຍ. ບໍ່? ແຫຼ່ງທ່ອງທ່ຽວບໍ່ເຄີຍໄປເດ້. ໂດຍ ແຕ່ວ່າຕາດແຊພະແຊປ່ອງໄລນີ້ກະເປັນບ່ອນທ່ອງທ່ຽວແບບວ່າຄົນທາງຕ່າງປະເທດຮູ້ຈັກຫຼາຍເດ້ ພີ່ນ້ອງຝັ່ງໄທເຮົາ. ໂດຍ ກໍດັງເດ້ ທາງໄທກໍມາທ່ຽວຫຼາຍ ເຫັນຢູ່ເບິ່ງຢູ່ ກໍຄິດຢາກມາຢູ່ ກໍເລີຍເທື່ອນີ້ ໂອ້ຍ ມີໂອກາດກໍເລີຍມາເນາະ. ມາແລ້ວມາເລີຍແຫຼະ. ໂດຍ ເຕັມທີ່ເນາະ. ຄັນວ່າເຮົາໄປໄດ້ທາງນີ້ ແຊປ່ອງໄລ ແຕ່ວ່າເສັ້ນທາງຢາກທ້າທາຍແດ່ຈັກໜ່ອຍ ກໍຊິລຸຍບໍ່? ລຸຍ ລຸຍເລີຍບໍ່? ລຸຍກໍລຸຍ ກໍຄືຊິໄປໄດ້ຢູ່ເນາະ. ໄປພີ່ນ້ອງ ດຽວເຮົາໄປຕາດແຊພະກ່ອນ ເພາະວ່າຕອນນີ້ແມ່ນຊິພານ້ອງໆເພິ່ນລົງຕາດແຊພະກ່ອນ ເພາະວ່າຕາດແຊປ່ອງໄລນະ ມັນເປັນທາງທີ່ມັນຍັງລຳບາກແດ່ ມັນຈະໄກແດ່ ກໍເລີຍພານ້ອງໆເພິ່ນລົງມາຕາດແຊພະກ່ອນມື້ນີ້. ເພິ່ນຊວນມາ ເພາະວ່າເພິ່ນບໍ່ເຄີຍໄປນັ້ນແຫຼະ ກໍເລີຍວ່າພາເພິ່ນມານີ້. ກະລຸຍຝົນລຸຍໝອກມາເລີຍພີ່ນ້ອງເອີຍ ໄປຊ່ວງຝົນລະດູຝົນ ກະຢາກເກັບພາບແດ່ ເພາະວ່າມັນຢາກ ຍາມຝົນນະ ມັນຢາກແຕກຕ່າງກັບຍາມແລ້ງ. ແລກເຮົາກະດົນບໍ່ໄດ້ມາແຫຼະ ທາງນີ້ ແຕ່ປີ ນລະເທົ່າໃດເນາະ. ອັນນີ້ຊິເຕີມພະລັງກ່ອນບໍ່? ຕ້ອງເຕີມພະລັງກ່ອນບໍ່? ຈັ່ງລົງໄປ. ໂອ້ ໂດຍ ສະບາຍດີ. ມີຄົນລົງຢູ່ບໍ່ພໍ່ມື້ນີ້? ບໍ່ ບໍ່ທັນມີ. ຝົນຕົກນະ. ເທົ່າໃດ? ຜູ້ໜຶ່ງ 15,000. ຜູ້ໜຶ່ງ 15,000 ຫວາ? ເອົາ ຢາກກິນເຂົ້າກິນໂຕະຢູ່ເດີ. ຄັນວ່ານີ້ລົງໄປດິນນີ້ຂຶ້ນມາກິນຜິດຫຼາຍ. ຄົນໂພດເຫຼືອ. ໂອ້ ທຳໄມມັນບໍ່ມີ? ເອົາສາມຄົນ ສາມຜູ້ເຈົ້າ ເອົານຳກັນເດີ. ເອົາສາມຄົນກໍໄດ້ ບັດວ່າຈະ ເອີ ບັດວ່າຈະນີ້ເດີ. ໂດຍ. ເດີ ບັດເດີ ເອົານຳກັນເດີ. ໂດຍ ໂດຍ. ໄປ ກິນເຂົ້າກ່ອນບໍ່? ຮະ ຢາກແລ້ວບໍ່? ບໍ່ທັນ ບໍ່ ຍັງ ຍັງ. ເຊົ້າໆແລ້ວບໍ່? ໄປ ໄປນັ່ງກິນຢູ່ປ່າກໍໄດ້ຊະ. ໄປ ເອີ ໄປ ລົງໄປກ່ອນ. ເອີ ຢ່າ ມາຮອດແຫຼະ ມາຮອດແຫຼະ ໃຫ້ເຈົ້ານຳໜ້າອີກ. ເອີ ໂອ້ ນ້ອງໆເພິ່ນ ເອີ ໂດ ພີ່ນ້ອງເອີຍ. ເອີ ນີ້ໄດ໋ ເສັ້ນທາງລົງຕາດ. ນັ້ນແຫຼະ. ເອົາ ລົງນີ້ ພີ້ ພີ້ ເອົາທິບ. ເນາະ. ຊ່ວງຝົນນີ້ຍັງບໍ່ທັນມີຄົນລົງຊ້ຳ. ພານ້ອງໆເພິ່ນສອງຄົນລົງໄປກ່ອນ. ໜາວ ໜາວ ບໍ່ທັນລົງຮອດຕາດ ໜາວແລ້ວພີ່ນ້ອງເອີຍ. ຖືວ່າບົວເງິນນີ້ກະ 2026 ຫາກະເທື່ອນີ້ໄດ້ລົງມາ ຫາເທື່ອນີ້ໄດ້ລົງມາ. ເພິ່ນຄ່ອຍລົງລົດເພິ່ນກະໄດ້. ອຶບ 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 ໂອ້ ວ້າວ ວ້າວ ສວຍງາມ ໂຢ ໂອ້ໂທ້. ວ້າວ. ອະລັງການມາກເລີຍນະ ແຕ່ວ່າເສັ້ນທາງນີ້ເວີຍ ໂອ້ ເອີ ວ້າວ ທຸກຄົນເອີຍ ໂອ້ໂຕ ດົນບໍ່ໄດ້ມາ ແຕ່ວ່າຊ່ວງນີ້ນ້ຳມັນຈະຂຸ່ນແດ່. ເອີ ໂອ້ ສຸດຍອດ. ວ່າ ຄັກບໍ່? ອ້າວ ທຸກຄົນເອີຍ ນ້ຳໄຫຼແຮງຊ່ວງນີ້ ນີ້ອຸປະກອນໝວກບາດໝົດ ຕັດແຊກຜ້າ ບາດເບິດແລ້ວ ໝວກຂ້ອຍຕົກນີ້ ໂຕ ຍ່າງລົງກ່ອນ.